ພດນ້ອຍເພິ່ນພາໄປບໍ່? ຄືເຫັນແວ່ກິນເຂົ້າບໍ່ ຫຼືວ່າໄປຫາເພິ່ນ? ໄດ້ໃຊ້ເຮືອນນັ້ນບໍ່? ແມ່ນໆ ເຮືອນນັ້ນເຈ້ດາວບໍ່? ແມ່ນ. ບັດນີ້ເຂົາວ່າແພດນ້ອຍນະ ພາເຂົາໄປກິນເຂົ້ານະຫັ້ນ. ຮ້ານເຈ້ດາວນະບໍ່? ຮ້ານເຈ້ດາວວານນີ້. ໄປກິນເຂົ້າຢູ່ໃນນັ້ນບໍ່ ມື້ວານນີ້ນະ? ຮະ? ໄປກິນເຂົ້າຢູ່ໃນນັ້ນ. ເອີ ກໍຄິດວ່າພໍ່ຕູ້ນໄປຫາເພິ່ນຢູ່ໃນນັ້ນໄດ໋. ບໍ່ ວ່າຊຸມ ແວະກິນເຂົ້າ ອັນແພດນ້ອຍພາເຂົາໄປຫັ້ນ. ຂ້ອຍກໍຈົນຫຼົງ ບໍ່ໄດ້ເຂົ້າໄປເປັນປີເນາະ. ລົງເຈ້ດາວນະບໍ່? ລົງໃຜ? ລົງຮ້ານ. ເອີ ລົງຮ້ານ ແລ້ວເພິ່ນຮ້ອງເອົາໄດ້ວານ ຂ້ອຍກາຍເລີຍໄດ໋. ເພິ່ນວ່າ ໄປໃສເນາະ ເພິ່ນວ່າ. ເພິ່ນກໍລຸກຄືນມາແລ້ວກໍກິນອັນນັ້ນຈານໜຶ່ງນຳເພິ່ນຫັ້ນແຫຼະ. ເພິ່ນຖາມ ກິນ ບໍ່ໄດ້ກິນເຂົ້າຜັດບໍ່? ນັ້ນແຫຼະ ວານນີ້ ອັນ ທາງອັນເຂົາເວົ້າ ພໍ່ແພດນ້ອຍວ່າ ອັນ ໂດຍ ເພິ່ນເອົາ ເພິ່ນມີແຟນແລ້ວໄດ໋ ວ່າຊັ້ນໄດ໋. ເອີ ມີກໍມີ ກໍບໍ່ເປັນຫຍັງເນາະ. ເຈ້ດາວນະບໍ່ມີແຟນ? ເອີ ແຟນໜຸ່ມເມືອງນອກບໍ່? ເອີ ແຟນເມືອງນອກ. ໂອ້ ຫຼືໜຸ່ມລາວ. ວານນີ້ລະເພິ່ນຖາມຂ້ອຍ ຂ້ອຍເວົ້າຈັ່ງຊີ້ເລື່ອງເມຍເກົ່າຂ້ອຍ. ໂດຍ ເວົ້າພື້ນເມຍເກົ່າກໍແມ່ນແຫຼະ ເມຍເກົ່າຂ້ອຍນະ ແມ່ເຖົ້າຂ້ອຍນະເວົ້າວ່າ ເຈົ້ານັ້ນ ອັນນັ້ນ ຫຍັງ ອັນ ໂອ້ຍ ລືມ ອັນແມ່ເຖົ້າເວົ້ານັ້ນ. ລືມແລ້ວຕິພໍ່ຕູ້? ອັນແມ່ເຖົ້າເວົ້າກັບຂ້ອຍນັ້ນ ຂ້ອຍວ່າຢູ່ ວ່າຂອງອັນແນວນີ້ຂອງທຳມະດາແມ່ເຖົ້າເອີຍ ຂອງອັນນີ້ນະ. ແລ້ວເຈົ້າຊິວ່າແນວໃດວະ? ດຽວນີ້ນະເມຍເຈົ້ານັ້ນມັນຢູ່ນຳເຈົ້າບໍ່ໄດ້. ບໍ່ແມ່ນຢູ່ນຳເຈົ້າດ້ວຍວ່າເຈົ້າຮ້າຍ ເຈົ້າຕີ ເຈົ້າຂ້າ ຕີບີໂບຍດອກ. ເອີ ແປວ່າເຈົ້ານັ້ນນັ້ນແມ່ນຫຍັງ ອັນແຮງໂພດ. ເວົ້ານະ ວ່າຊີ້ນະ. ເອີ ແຮງໂພດ. ແມ່ເຖົ້າຕະກີ້ພຸ້ນບໍ່ພໍ່ໃຫຍ່? ເອີ ແມ່ເຖົ້ານັ້ນເວົ້ານັ້ນ. ດຽວນີ້ນັ້ນເຈົ້າຫຼຸດຜ່ອນລົງໄດ້ບໍ່? ຫຼຸດແນວໃດແມ່ເຖົ້າ? ເອີ ຫຼຸດອີກແລ້ວ ເນາະ. ໃຫ້ອັນ ຈັ່ງຊີ້ຊະ ເວົ້າຄວາມຂີ້ລະອາຍນຳລູກນຳຫຼານເນາະ. ໂດຍ ເຊົ້າເທື່ອແລງເທື່ອຊະໄປ. ໂດຍ ໂອ້ຍ ຂ້ອຍວ່າ ຂ້ອຍມັນອັນອົດບໍ່ໄດ້ແມ່ເຖົ້າເອີຍ ຂ້ອຍຂໍຈັ່ງຊີ້ຊະ. ແລງ ລອງເນາະພໍ່ຕູ້ ແລງສອງເຊົ້າໜຶ່ງຊະໄປ ຂ້ອຍຂໍສາມຊະ. ໂດຍ ຊີ້ນະ. ໂດຍ ໂດຍ ເອີ ໄດ້ວ່າຊັ້ນນະ. ເມຍ ບໍ່ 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 ຂ້ອຍບໍ່ໄດ້ດອກ ຄັນເຊົ້າໜຶ່ງແລງໜຶ່ງແລ້ວຂ້ອຍຊິໄປ ຂ້ອຍຊິເມືອ ນີ້ນະ. ໂອ້ ແລ້ວບັດນີ້ເຈ້ດາວແລ້ວບໍ່ຈັກອັນນັ້ນນັ້ນ ເຮັດຫຍັງອັນເຊົ້າໜຶ່ງແລງໜຶ່ງແມ່ນຫຍັງວ່າຊັ້ນ. ເຈົ້າຢາກຮູ້ຈັກບໍ່? ບໍ່ຈັກ. ເອີ ຂ້ອຍບໍ່ຈັກອັນນັ້ນນະ ຂ້ອຍຢາກຮູ້ຈັກວ່າຊັ້ນນະ. ເອີ ຄັນເຈົ້າຊິຮ້າຍຂ້ອຍໄດ໋ ຄັນຂ້ອຍບອກ. ເອີ ເອີ ບໍ່ຮ້າຍດອກ. ບໍ່ຮ້າຍແລ້ວໄປ ຂ້ອຍຊິບອກເຈົ້າວ່າ. ຈັບແຂນປັບແລ້ວທື່ນຄືນ ເອົາ ເຮັດຫຍັງຢູ່? ເອົາ ຂ້ອຍຊິໄປບອກເຈົ້າວ່າ ເຂົ້າໄປຫ້ອງພຸ້ນ ຂ້ອຍຊິບອກເຈົ້າ. ມັນຄືຫຍັງ ເຊົ້າໜຶ່ງແລງໜຶ່ງນະ. ເອີ ເພາະມັນຄືເລີຍເນາະ. ເອີ ຮູ້ໄປພ້ອມກັນເລີຍ. ອັນນັ້ນແຫຼະເຈົ້າ ຂ້ອຍສອນອັນນີ້ ກາງໃບສອນນີ້ ເຈົ້າຊິບໍ່ອາຍບໍ່? ອາຍຄົນຂ້ອຍສອນອັນນີ້. ໂຕນີ້ມັນບໍ່ຄືສອນໜັງສືເດ້ ຂຽນໃສ່ກະດານ ເນາະ. ເອີ ມັນເຂົ້າຫ້ອງບ່ອນມັນມືດໆແຮງຄັກໂຕນີ້ນັ້ນ. ຂ້ອຍຈົນວ່າງຸມຫາກັນຍັງໄດ້. ໂດຍ ໂຕນີ້ນັ້ນ ໂດຍ ເພິ່ນບໍ່ຈັກສັງຄົມແກ່ ແມ່ນແຫຼະ ສັງຄົມແກ່. ເຈົ້າບໍ່ຈັກສັງຄົມແກ່ແລ້ວໄປ ຂ້ອຍຊິໄປບອກເຈົ້າວ່າ. ຂ້ອຍຈັບແຂນປັບ ທື່ນຂຶ້ນ ເອົາ ເຮັດໄດ້ຈັ່ງຊິໄດ້ບອກເຈົ້າ. ເອີ ມັນບອກບໍ່ໄດ້ເດ້ ບອກແນວນີ້ ຫຼືວ່າຊິໃຫ້ຂ້ອຍບອກແນວນີ້ ບໍ່ແລ້ວ ເພິ່ນວ່າ ຫາ ເຮັດໄດ້ ເຈົ້າບໍ່ຈັກສັງຄົມແກ່. ເມຍຂ້ອຍນັ້ນບໍ່ຢາກໃຫ້ສັງຄົມແກ່. ໂດຍ ເອີ ຄືກັນກັບອັນພໍ່ກັບລູກ. ໂດຍ ພໍ່ນຳບໍ່ຈັກຕັນຫາຕາມື. ໂດຍ ລູກວ່າ ເອີ ພໍ່ເອີຍ ວ່າ ເດືອນພຽງນີ້ແຫຼະ ເຈົ້າໄປຫຼິ້ນ ໃຫ້ເຈົ້າມາໂລດ ຄັນເຈົ້າບໍ່ຈັກກໍດີ. ເອີ ວ່າ ບັດນີ້ໄປຫຼິ້ນເຮືອນໝູ່ເນາະ. ເລິກມາຫຼຽວເບິ່ງເດືອນພຽງນີ້ເນາະ ລູກກໍໄຂປະຕູໄວ້ເນາະ. ໂດຍ ທາງຂຶ້ນນັ້ນ ແລ້ວເວົ້າຄວາມຄິດຫຼາຍໆ ແລ້ວປະຊິ້ນປະເຊືອປະກະໂຕນີ້ ເຮັດມືນອນຢູ່ໃນຫັ້ນ ເອີ ຕາກຢູ່ນີ້ນະ. ນອນແພງແລງຢູ່ບໍ່ພໍ່ໃຫຍ່? ເອີ ນອນອັງລ່າງຢູ່ນີ້. ເອີ ນອນຫງາຍອັງລ່າງລູກສາວນີ້. ໂດຍ ຂຶ້ນໄປໂລດ ໂອ້ ມັນເຫັນ ບໍ່ຈັກຮອດລູກແມ່ນບໍ່ແຫຼະ? ລືມຮອດລູກໂລດ ອັນຕັນຫາຕາມືນີ້ ໂກ້ຍໃສ່ໂລດ ຢຸດ ຢຸດ ພໍ່ວ່າ ຄຳເອິກມຽດນີ້. ເຮັດໄດ້ຈັ່ງຢຸດລູກ ອັນນີ້ແຫຼະຕັນຫາຕາມື. ລູກບອກພໍ່ນະ ເອີ ແລ້ວຊອດຫົວເມືອແລ້ວບັດນີ້. ເອີ ບັດນີ້ເນາະ ຕັນຫາຕາມື ອັນນີ້ຄືກັນລະ ເຈດາວບໍ່ຈັກອັນສັງຄົມແກ່ ຢາກດຶງເຂົ້າໄປບອກພັດບໍ່ຢາກເອົາໄປວ່າ. ໂດຍເນາະ ຄຶດໜີ ທື່ນໄປຫຍັງຕິ. ເອີ ທື່ນມື້ນີ້ໂລດ ເອົາແລ້ວ ລອງມື້ ຄັນມັນກໍບໍ່ຈັກແນວບອກ ກໍຊິບອກກາງແຈ້ງນີ້ມັນ ເນາະ ໂຍ ປະຕູ ມັນກໍບໍ່ໄດ້ວ່າເຫັນແຕ່ຊຸມມັນລົງອັນ ເນາະ ຄລິບນີ້ໄດ໋ ບັດນີ້ຮອດປະເທດນອກພຸ້ນໄດ໋ ເຂົາເຫັນນັ້ນ. ໂດຍ ເຈົ້າຊິບໍ່ອາຍບໍ່ວະ? ເອີ ເວົ້າແນວນີ້ແຫຼະຫວານ. ເອີ ວັນນີ້ບໍ່ອັນສັງຄົມນະ. ເອີ ວັນນີ້ແຫຼະ ຂ້ອຍຊິບອກເຈົ້າໄວ້ ເຈົ້າຜູ້ຮູ້ຈັກນັ້ນ ຈື່ມ້ຽນເດີ. ຄັນວ່າມີຜູ້ບ່າວຜູ້ແຊວວ່າ ຜູ້ໃດຜູ້ໜຶ່ງມາວ່າ ໂອ້ຍ ສັງຄົມບໍ່ໄດ້ເລື່ອງດອກກັບເຈ້ດາວນີ້ ຊັ້ນຊີ້ລະ ສັງຄົມແກ່ນະ ມັນຫຼາຍເທື່ອແລ້ວ ສັງຄົມແກ່ເຂົາຮ້ອງນະ. ຂ້ອຍຈັ່ງວ່າຂໍອັນແມ່ເຖົ້າຂ້ອຍນະ ຂ້ອຍນະຂໍນຳຂ້ອຍນະ ເຊົ້າໜຶ່ງແລງໜຶ່ງນະ ຂ້ອຍອົດບໍ່ໄດ້ ຂ້ອຍຂໍອັນແລງສອງເຊົ້າໜຶ່ງຊະ ສາມຊະ ແມ່ເຖົ້າວ່າ ເມຍຂ້ອຍວ່າບໍ່ໄດ້ລະຢ່າ ອັນນັ້ນແຫຼະສັງຄົມວ່າ ເອີ ເພິ່ນວ່າ ແທ້ລາວກໍຮູ້ຈັກແລ້ວ ລາວຢາກສໍ້ ລາວຢາກສໍ້ ເນາະ ສໍ້ກໍສໍ້ຖືກຄົນລະຕູ້ເນາະ. ເອົາ ສໍ້ບໍ່ສໍ້ຂ້ອຍ ສໍ້ອັນຜູ້ຮູ້ຈັກແລ້ວ ຂ້ອຍກໍຢາກບອກແລ້ວເນາະ. ພໍ່ຕູ້ກໍຢາກເອົາອີ່ຫຼີແລ້ວເນາະ. ຢາກບອກຄວາມຈິງແລ້ວເນາະ. ຢາກບອກ ບັດບໍ່ໃຫ້ຂ້ອຍບອກ. ເອີ ອັນນັ້ນແຫຼະ ຢາກຮູ້ໜັງສື ບັດບໍ່ໃຫ້ໝູ່ສອນ ບໍ່ມີອາຈານ ເນາະ. ເອີ ບໍ່ມີຄູມີອາຈານມາຊູຈັກບອກ ມັນກໍບໍ່ເປັນແລ້ວຕິ. ມັນກໍບໍ່ເປັນໃດ. ແມ່ນແຫຼະ. ຄັນວ່າເຮົາມີເຮັດຫຍັງຄືກັນ ຕ້ອງມີອາຈານ ນັບແຕ່ຊັ້ນຕິບ ຊັ້ນແອບ ຊັ້ນກະຕາກາບຸງ ແມ່ນບໍ່? ເອີ ແມ່ນ ລົງຮຽນ ມີແຕ່ແນວຮຽນເບິດ. ແມ່ນ. ເລື່ອງກ່ອນຊິຮູ້ຈັກນີ້ ຄັນເຈົ້າບໍ່ຮຽນນີ້ບໍ່ຈັກ ໂຕນີ້ບໍ່ໄດ້ຮຽນໃດ ເກີດມາຮູ້ຈັກໂລດໂຕນີ້ນະ ອາຍຸ 15 ປີຂຶ້ນໄປແລ້ວ ປາດໂທ້ ຮູ້ຈັກໂລດສັງຄົມ. ເອີ ສັງຄົມນີ້ໃຜບໍ່ໄດ້ຮຽນ. ຄັນເອົາເມຍເອົາຜົວວ່າຊັ້ນ ໂອ້ຍ ເນາະ ມັນຮູ້ຈັກຕັ້ງແຕ່ອາຍຸ 12 13 ພຸ້ນໂລດໂຕນີ້ນະ ເນາະ ຊິໄປເວົ້າໄປສັງ ແມ່ຍິງຄືກັນ ຜູ້ຊາຍຄືກັນ. ແມ່ນ. ອັນໂຕນີ້ບໍ່ໄດ້ຮຽນໂຕນີ້ນະ ພັດເຈ້ດາວພັດບໍ່ຈັກ ຢາກໄປບອກເພິ່ນວ່ານີ້ ບໍ່ຢາກໃຫ້ບອກ ໂຍ ບໍ່ໃຫ້ບອກ ມັນຊິຮູ້ຈັກບໍ່? ເອີ ຫຼາຍເທື່ອກ່ອນໄປນີ້ຊິຖາມເບິ່ງ ເອີ ເພິ່ນຊິຮູ້ຈັກແລ້ວບໍ່ ເຫຼືອ ແລ້ວຍັງຈະໄປຢູ່ບໍ່ພໍ່ຕູ້? ໄປແລ້ວ ໄປບັດນີ້ຊິຖາມແນວນີ້ບັດນີ້ ເຈ້ດາວເຈົ້າຮູ້ຈັກແລ້ວບໍ່ ອັນສັງຄົມແກ່ສັງຄົມອອກ ຄັນລາວວ່າຮູ້ຈັກແລ້ວຊິຢ່າ ຄັນລາວບໍ່ຈັກແລ້ວຊິຊວນລາວໄປບອກລາວອີກ ເອີ ຊິນະ. ເອົາຈົນຮູ້ພຸ້ນເນາະ. ເອົາ ຊິສອນລາວໃຫ້ມັນໄດ້ນະ ເລື່ອງສັງຄົມນີ້ ເນາະ ເອີ. ໂດຍ. ຈົ່ງວ່າເລື່ອງສັງຄົມນີ້ບໍ່ຍາກໃຜບອກໃຜ ເດັກນ້ອຍເກີດມາອາຍຸ 14 15 ຜູ້ຍາວຜູ້ຍິງຜູ້ຊາຍຄືຮູ້ຈັກໂລດໂລດ. ຮູ້ຈັກເບິດ. ສັດຄືກັນ ບໍ່ແມ່ນແຕ່ຄົນໃດ. ໂດຍ. ວ່າເປັນງົວເປັນຄວາຍເປັນໄກ່ເປັນໝູເປັນອັນຫຍັງຄືກັນ ນົກໜູປູປີກແມ່ນບໍ່ ແມງໄມ້ແມງຕອກ ຄັນບໍ່ມີສັງຄົມບໍ່ໄດ້ລູກດອກ. ເນາະ. ແມ່ນ. ໂຕນີ້ນະ ແຜ່ພາຍນຳລູກນີ້ແຫຼະ ເນາະພໍ່ຕູ້. ເອີ ໂຕນີ້ນັ້ນໃດ ບໍ່ມີດອກ ຄັນໄປອາຍ ຊັ້ນມັນກໍບໍ່ມີຮ້ານມີຫ້າງມີອັນນັ້ນແຫຼະ ເນາະ. ແມ່ນ. ຂາຍເບິດ ໂຕນີ້ນະຂາຍໄດ້ ຜູ້ຍິງຂາຍ ເອີ ຂາຍສັງຄົມນີ້ຂາຍໄດ້ ຂາຍບໍ່ໄດ້ແຕ່ຜູ້ຊາຍ. ຂາຍບໍ່ໄດ້. ເອີ ຜູ້ຊາຍນີ້ບໍ່ໄດ້ ມີແຕ່ເສຍ. ໂດຍ ແມ່ນແຫຼະ. ແປກເນາະ. ມີແຕ່ເສຍໃຫ້ຜູ້ຍິງ. ຜູ້ຊາຍນີ້ມີແຕ່ຈົກຈ່າຍເນາະ ຜູ້ຊາຍ. ມີແຕ່ເສຍກັບເສຍເນາະ ພໍ່ຕູ້ເນາະ. ແມ່ນແຫຼະ. ຈັ່ງວ່າ ເສຍຢ່າງດຽວ. ຫວ່າງເຊົ້ານີ້ນັ້ນ ສ່ຽວກັບແມ່ນໂທມາ. ໂດຍ. ນີ້ນະ ບ້ານນັ້ນ ບ້ານພີ່ສັງກໍລືມແລ້ວ ບ້ານ ໂອ້ຍ ລືມຊະບ້ານນັ້ນ ແລ້ວຜູ້ສາວນັ້ນ ມື້ນີ້ລະໝໍນີ້ຊິໄປຖາມຜູ້ສາວນັ້ນ. ໂດຍ. ຜູ້ສາວນັ້ນຊິເອົາ ຜູ້ສາວບໍ່ທັນໄດ້ຜົວຈັກເທື່ອ. ໂອ້. ອາຍຸ 18 ປີ. ຢູ່ຕິດຕໍ່ພໍ່ຕູ້ບໍ່? ເອີ ບໍ່ ເຂົາຜູ້ທີ່ເວົ້ານັ້ນ ຈັກຊີ້ໝໍນັ້ນໂທມານັ້ນ. ດຽວນີ້ເລື່ອງນາ ເຮືອນ ຄວາຍ ງົວ ມອບໃຫ້ຜູ້ສາວຜູ້ນັ້ນເບິດ. ເອົາມອບແນວໃດວະ? ເອົາ ໂອ້ ມອບໃຫ້ມັນ ມັນຊິເອົາກັບເຈົ້ານັ້ນ ມອບແລ້ວຂາຍແລ້ວເມືອນຳບໍ່ ຫຼືວ່າບໍ່ແລ້ວ? ເນາະ ພໍ່ຕູ້. ເອີ ກໍດຽວວ່າມອບໃຫ້ແລ້ວ ຢາກຂາຍແລ້ວຂາຍ ຄືກັນກັບໝໍນັ້ນເວົ້າຢູ່ອັນບ້ານປຸງປໍນີ້ແຫຼະ ເອົາສາຍຄໍຂາຍແຂນໃຫ້ເມຍ 2 ບາດ ກະຄັນຜິດຄັນເລວຄັນຮ້າຍຄັນຫຍັງກັນ ກະເມຍເມືອແລ້ວບໍ່ໃຫ້ເອົາອອກ. ບໍ່ໄດ້ ຄືກັນກັບຜິດກັນ ຄັນຂ້ອຍປ້ອຍຫາດ່າຜີກັບລູກກັບເມຍ ຫຼັງຕີຫີສີ່ຂີ່ທາລານເນາະ. ໂດຍ. ບໍ່ຖືກບໍ່ຕ້ອງກັນກັບນາຍນີ້ ສອງທີສີ່ເທື່ອເວົ້າກັນເນາະ. ເອີ ໂຕເລື່ອງໂຕນີ້ນະ ເລື່ອງຜິດເລື່ອງເລວກັນ. ແມ່ນໆ. ໂດຍ. ເອີ ຂ້ອຍຍັງບອກສອນເທື່ອນີ້ ຂ້ອຍກໍຍັງເວົ້າຢູ່ຄືເກົ່າເນາະ ບອກເທື່ອໜ້າຂ້ອຍກໍຍັງເວົ້າຢູ່ແຫຼະ ເລີກກັນແລ້ວເມືອແລ້ວເອົາໄດ້. ເອົາໄປເລີຍໂຕນັ້ນເນາະ. ເອີ ເອົາໄປເລີຍ. ເຮົາຜິດ. ສົມມຸດວ່າບໍ່ໄດ້ຜິດໄດ້ເລວຫຍັງນີ້ ເຈົ້າຫາຂໍ້ຫາຄວາມຢາກເວົ້າກັບຂ້ອຍນີ້ ບໍ່ມີຫຼັກຖານຫຍັງນັ້ນ ຢາກໜີເລີກກັບຂ້ອຍແລ້ວ ຢາກຂາຍເອົາບໍ່ໄດ້ອັນນັ້ນ. ແມ່ນໆ. ຖ້າຂ້ອຍຕາຍ ເອີ ກໍຍັງເຈົ້າກັບລູກກັນກິນມູນຂ້ອຍ. ໂດຍ. ເຂົ້າໃຈບໍ່ນີ້? ຂ້ອຍມອບໃຫ້ນັ້ນ ບໍ່ແມ່ນວ່າມອບໃຫ້ຂາຍໃດ. ໂດຍ. ເອີ ມອບໃຫ້ເຮັດກິນເນາະພໍ່ໃຫຍ່ເນາະ. ເອີ ມອບໃຫ້ເຮັດກິນ. ຂ້ອຍໃຫ້ເຮັດອັນນັ້ນ. ໂດຍ. ໃຊ້ລົດ ຄວາມຜິດບໍ່ມີຄວາມຂ້ອງຫຍັງ ຢາກຂາຍແລ້ວຢາກເມືອໂລດ ມາເດືອນໜຶ່ງສອງເດືອນແມ່ນບໍ່? ມັນບໍ່ໄດ້ອັນນັ້ນ. ມັນກໍບໍ່ໄດ້. ຕາຍກັບເຂົ້າເນົ່າກັບຄາ ເຈົ້າຢູ່ນຳຂ້ອຍນີ້ ຂ້ອຍຕາຍກໍຍັງເອື້ອຍຍັງນ້ອງຂ້ອຍ. ກໍຢູ່ນຳເອື້ອຍນຳນ້ອງຂ້ອຍ ເຈົ້າຢາກໄດ້ລູກໄດ້ຜົວແລ້ວຂ້ອຍມາກິນ ມີລູກຂ້ອຍໄດ້ກັບເຈົ້າແລ້ວກິນລູກຂ້ອຍກິນ. ໂດຍ. ນີ້ນະ ບໍ່ແມ່ນວ່າ ແມ່ນແຫຼະ ເອີ ບໍ່ໃຫ້ ບໍ່ແມ່ນບໍ່ໃຫ້ເຈົ້າໃດ ຈົນເຖົ້າເບິດອາຍຸເຈົ້າ ເຈົ້າຊິຢູ່ນີ້ກໍດີ. ໂດຍ. ຫາກແຕ່ບໍ່ໃຫ້ເອົາຜົວຄົນອື່ນແລ້ວມາກິນມູນຂ້ອຍ ບໍ່ໃຫ້ກິນ. ໄປຢູ່ທາງອື່ນເນາະ. ເອີ. ຄັນວ່າຢາກໄດ້ລະໄປນຳຜົວຜູ້ນັ້ນແຫຼະ ປະໃຫ້ລູກນັ້ນ ຜູ້ໄດ້ກັບເຈົ້ານະກິນ ປະໃຫ້ລູກສານຕໍ່ເລີຍເນາະ ມູນຢູ່ນີ້ ລູກໃພ້ ຄັນວ່າເປັນຜູ້ຊາຍກໍລູກໃພ້ກັບລູກຊາຍຂ້ອຍກິນ ຄັນໄດ້ຜູ້ຍິງກໍລູກເຂີຍລູກໃພ້ ລູກສາວຂ້ອຍກິນ ແມ່ນແຫຼະ ແນວນັ້ນໄດ໋ເນາະ ມູນຂ້ອຍນະ ແມ່ນ ໂດຍ ບໍ່ແມ່ນວ່າ ໂອ້ຍ ເຂົ້າມາມື້ໜຶ່ງສອງມື້ ຄືອັນເຊົ້ານີ້ນັ້ນ ຄືໝໍອັນລ່າມເວົ້ານັ້ນ ແຂນຄຳກໍບໍ່ໃຫ້ເອົາຄືນ ຄືມື້ນັ້ນແຫຼະແມ່ນບໍ່ ອັນໄປລັດແຂນຈົນຂາດ ຍັງບໍ່ໄດ້ໄປຈອດຊ່ຳມັນ ເມຍດຶງອອກ ສອງອັນ ອັນ ໄປປ່ຽນ ບາດ ພໍ່ໃຫຍ່ເອີຍ ຮະ ໄປປ່ຽນເອົາ ປ່ຽນເອົາ ຈອດບໍ່ໄດ້ ປ່ຽນເອົາ ເອີ ປ່ຽນເອົາ ຈັ່ງວ່າແຫຼະ ເສັ້ນໃໝ່ ຍັງບໍ່ໄດ້ອັນນັ້ນຊ່ຳຫັ້ນ ມັນຂາດໂຕຂໍ້ມັນໂລດຫັ້ນ ໂດຍ ເອົາລົງມາຮອດຕະລ່າງນີ້ຊິເມືອກາງຄືນໃດ ມາແລ້ວຂ້ອຍວ່າມາ ອັນໃຊ້ແຂນນະວ່າ ໄປລັດແຂນນັ້ນ ຈັບດຶງໂລດນີ້ໂລດ ຖິ້ມໄປບັດນີ້ຕົກຢູ່ພຸ້ນ ຕະລ່າງພຸ້ນ ຍັງໄປເອົາອີກບໍ່? ມື້ເຊົ້າມາຂ້ອຍວ່າ ໃນໃສອັນໄປລັດແຂນນັ້ນ ລົງໄປຫາເອົາ ເອົາຂຶ້ນໄປໃຫ້ຂ້ອຍ ນີ້ເອົາວ່າ ມາເບິ່ງມັນຂາດແລ້ວ ຂ້ອຍກໍຍັງບໍ່ໄດ້ໄປຈອດຊ່ຳຫັ້ນ ຄຳ 2 ບາດນັ້ນມັນປົດອອກໃຫ້ຂ້ອຍ ຂ້ອຍໄປວາງໃສ່ຖົງເສື້ອຫັ້ນ ຫາຍັງບໍ່ເຫັນເທົ່າດຽວນີ້ ຈັກມັນເອົາເມືອຈັກ ຂ້ອຍກໍຍັງບໍ່ໄດ້ຫາ ຫາເມື່ອຍຫາແຫຼະ ເມື່ອຍຫາແລ້ວຕິພໍ່ຕູ້ 2 ບາດ ຫາແນວໃດ ກໍບໍ່ເຫັນ ເຫັນແຕ່ຄໍມັນບໍ່ເຫັນບໍ່ ເຈົ້າມາລົງຄລິບນະ ໃນຄໍມັນວ່າ ເຫັນຢູ່ ເຫັນເສັ້ນບັກໃຫຍ່ໜຶ່ງເນາະພໍ່ຕູ້ ເສັ້ນໃຫຍ່ເນາະ ຊ່ຳນິ້ວກ້ອຍນີ້ເຈົ້າພໍ່ຕູ້ ເອົາແລ້ວ 2 ບາດ ຈັກນ້ອຍຈັກໃຫຍ່ແລ້ວ ອັນເມຍບ້ານກັງນີ້ຂ້ອຍຖືໄປ 2 ບາດເນາະ ຕອນນັ້ນນະ ຂ້ອຍຊື້ໃນຮ້ານເຈ້ເບິບນີ້ ບາດນີ້ລະ ໄປລະຜູ້ສາວອັນໃຫ້ທອດຄຳອັນບາດໜຶ່ງນະ ຂ້ອຍລະມີ 2 ບາດ ເສັ້ນໜຶ່ງນະ ຂ້ອຍກໍມາປ່ຽນກັບ ໄດ້ຕື່ມເງິນເຂົາອີກ 1,000 ພຸ້ນໄດ້ປ່ຽນໄດ້ ປ່ຽນເອົາ 2 ບາດ ສອງ ເສັ້ນ ບາດ ບາດລະ ບາດລະເສັ້ນ ບາດລະເສັ້ນນະນະ ຕື່ມນັ້ນເຈ້ບັບ ອັນເຈ້ເບິບນີ້ ຂ້ອຍບັດຊິອຳພຽງ ເນາະພໍ່ຕູ້ ບໍ່ແມ່ນວ່າອັນນັ້ນດອກ ຂ້ອຍເວົ້າຊື່ໆເດ້ ແຕ່ຂ້ອຍຊື້ອອກແຕ່ຮ້ານນັ້ນ ບ່າວເບິບເພິ່ນນີ້ນະ ມີລະຫວ່າງ 10 ບາດແລ້ວ ແຕ່ຂ້ອຍໄປຊື້ນີ້ ຊື້ແຕ່ຮ້ານດຽວນະບໍ່ຕູ້ ຮ້ານດຽວນີ້ ໄປຊື້ ຍັງບໍ່ທັນໃສ່ຮອດຄໍໃນວານຊື່ນີ້ກໍ 2 ບາດພຸ້ນ ຂ້ອຍຊື້ມານີ້ ໄປຊິອຳພຽງ ຊື້ມາສະສົມມ້ຽນບໍ່ ເອົາ 100,000 ຊື້ມາຊິອຳພຽງ 100,000 ບາດໂລດແຫຼະ 100,000 ບາດເງິນໄທນີ້ ບາດໜຶ່ງ 50,000 ກວ່າພຸ້ນໃດ໋ ທີ່ເວົ້າແລ້ວນະ ດຽວນີ້ນະ ໄປຊື້ເບິ່ງໂລດແຫຼະ ຢ່າຮູ້ຈັກນັ້ນ ຊື້ອອກຈາກ ໄປຊື້ ເຮືອນນັ້ນ ບໍ່ໄດ້ເງິນໄປຊື້ ຖາມເນາະ ຖາມເຂົາຈະບອກຢູ່ ຖາມລ້າໆກະ ກໍຊື້ອອກມານີ້ບໍ່ທັນຮອດ 10 ມື້ຊ້ຳ ຂ້ອຍບັດຊິອຳໄປຫຍັງ ໃຜເດ້ຊິມາເປັນເມຍຄົນຕໍ່ໄປ ອັນນັ້ນແຫຼະໝູ່ວ່າເນາະ ອັນ ໂອ້ຍ ເຂົ້າໄປຮ້ານອັນນັ້ນ ໄປຊື້ອັນຄຳໄປແຂນຄໍເມຍ ຂ້ອຍບໍ່ໃຫ້ໃດ໋ ຄືຊາວອັນນີ້ຢູ່ອັນທ່າໂພນີ້ ວ່າຢາກໃຫ້ຂ້ອຍອັນຄຳເທົ່ານັ້ນທີ່ ບໍ່ ຄັນມາຢູ່ນຳຂ້ອຍແຫຼະ ຂ້ອຍຊົບໃສ່ໂລດຄໍເມຍນັ້ນ ໄປຂໍແລ້ວຂ້ອຍຊົບ ຫາກບໍ່ແມ່ນໄດ້ເປັນຂອງກະດອງໃດ໋ ຂ້ອຍໃຫ້ໃສ່ຊື່ໆ ອັນນີ້ເປັນຄຳຂອງເຈົ້າເນາະ ຖ້າວ່າເຈົ້າຮ້າຍ ຮ້າຍໜີ ໜີຢູ່ລະ ຢາກແຂນເມືອເລີຍນະບໍ່ໄດ້ ຄືອັນໝໍອັນນີ້ເວົ້າຢູ່ບ້ານປຸງປໍນີ້ແຫຼະ ໂດຍ ຊົບໃສ່ຄໍເມຍແລ້ວບໍ່ເປັນຂອງເມຍໂລດ ບໍ່ ເຊົາ ເຊົາໂລດ ຄັນຄ່າດອງລະໃຄແນ່ເນາະ ຄັນເປັນຄ່າດອງນະຂ້ອຍໃຫ້ເລີຍ ອັນນີ້ຂອງຂ້ອຍໄປຊົບໃສ່ ຢາກເມືອແລ້ວເອົາເມືອໂລດ ບໍ່ໄດ້ ຂ້ອຍບໍ່ໃຫ້ ບໍ່ໄດ້ເວົ້າ ແຕ່ວ່າເປັນບາດນັ້ນ ຫູນໜຶ່ງຂ້ອຍກໍບໍ່ໃຫ້ ຄັນເປັນຂອງເມຍເນາະ ມັນບໍ່ແມ່ນທີ່ວ່າເປັນອັນຂອງອັນມັດຈຳໄດ້ອັນນີ້ໃດ ອັນນີ້ໃຫ້ ຄັນເປັນຂອງມັດຈຳ ເປັນຄ່າຮີດຄ່າຄອງ ທຳມະດາຂ້ອຍກໍໃຫ້ເລີຍ ອັນນີ້ ໄດ້ໄປຈັກມື້ແລ້ວເນາະ ໂອ້ຍ ຊິໄປເວົ້າແບບນັ້ນ ແມ່ນ ຈະໄປຢູ່ໃສກໍໄປໂລດ ຈະໄປໝໍໃດກໍບໍ່ມີດອກ ວ່າຊິໄປອັນນັ້ນ ເວັ້ນຈາກແຕ່ຂອງຊິນຊົມຊ່າງ ແມ່ນບໍ່ແລະ? ແມ່ນ ເຈົ້າກັບຂ້ອຍຢູ່ນຳກັນເລີຍ ຄືມາຫາໄດ້ນະ ເປັນປະແທກຫ້ອງຂ້ອຍຢູ່ໃນເຮືອນຂ້ອຍນີ້ ໄປຊົບໃສ່ຄໍເຈົ້າ ເອົາເມືອໂລດນີ້ ໂອ້ ຢ່າ ຜິດແລ້ວເນາະ ບໍ່ມາຄອງເອົາກໍໄດ້ນັ້ນນະ ຜິດແລ້ວ ຢ້ານເຈົ້າຕາຍກ່ອນ ອີ່ຫຼີໃດ໋ ຂ້ອຍເວົ້າຊື່ໃດ໋ ຄັນຄືວ່າໄຮ່ນາຕາກ້ານີ້ ຂ້ອຍເຊັນໃຫ້ນີ້ ເຊັນຮອດເມືອງພຸ້ນກໍໄດ້ ຄະແນນວ່າ ອັນຢູ່ນຳກິນນຳກັນນີ້ໃດ໋ ຢູ່ນຳກັນກິນນຳກັນເນາະ ຢູ່ນຳກັນກິນນຳກັນນັ້ນ ບໍ່ແມ່ນວ່າ ໂອ້ຍ ມາເຊັນໃຫ້ແລ້ວຢາກຂາຍ ຂາຍ ຢາກເຮັດໃດກໍເຮັດ ໂອ້ ຢ່າ ຢ່ານະ ຂ້ອຍກໍບໍ່ໃຫ້ຄືກັນ ບາງຄົນນະມີນະຕົວເນາະ ຂ້ອຍກໍບໍ່ເວົ້າວ່າຫ້ອງຂ້ອຍນະ ຄືກັນກັບອີອັນນາຖົມນີ້ແຫຼະເນາະ ໂດຍ ມາແຫຼະ ຖົມ ອັນນັ້ນ ລົດຫຍັງ ໄປຍ້າຍໃນກວາງົວນັ້ນ ຂ້ອຍຄາເຮັດນັ້ນເຮັດນີ້ ອ້າວ ງົວເຈົ້າ ໄປຍ້າຍໃນກວາຄວາຍ ຄວາຍເຈົ້າ ອັນເຂົ້ານີ້ໃນຕິບນີ້ຂອງເຈົ້າບໍ່ວ່າ ຄືວ່າກິນຢູ່ງາບໆຢູ່ ເມັດຊ່ວຍມ້ອຍ ຫັ້ນເດ ແນວນັ້ນແຫຼະເຈົ້າ ອັນນີ້ຄືກັນນີ້ ນາໃຜກໍນາເມຍເຮົານີ້ແຫຼະ ຢູ່ໃນນີ້ກໍນາເມຍ ຖ້າວ່າຂ້ອຍດັ່ນຮ້າຍ ໜີຕີສົ່ງກັບລາວນະ ເຮົາໃຫ້ແນວນັ້ນ ຄວາມບໍ່ຜິດບໍ່ຂ້ອງນີ້ ຢາກໄດ້ໂລດນີ້ ໂອ້ຍ ບໍ່ໄດ້ ບໍ່ໃຫ້ແນວນັ້ນ ຄືໝໍນັ້ນເວົ້າເຊົ້ານີ້ນະ ໃຫ້ບໍ່ ເຊັນໃຫ້ເມຍ ເຊັນໃຫ້ ຄັນຖ້າວ່າຮ້າຍແລ້ວ ເມື່ອນັ້ນຂ້ອຍຮ້າຍຂ້ອຍຕີນະ ເອົາໂລດ ກໍບໍ່ໄດ້ຮ້າຍຫຍັງນີ້ ໂດຍ ເຊັນໃຫ້ແລ້ວ ຢາກເມືອແລ້ວເມືອແລ້ວ ມາຂາຍເອົານີ້ບໍ່ໄດ້ ເຮັດອັນນັ້ນບໍ່ໄດ້ ແມ່ນແລ້ວ ກໍບໍ່ໃຫ້ຄືກັນ ບໍ່ໄດ້ເດ້ ແນວນັ້ນນະ ພໍ່ຕູ້ເອີຍ ມັນບໍ່ມີໃຜເຊັນໃຫ້ແນວນັ້ນດອກ ເລື່ອງເຊັນໄຮ່ເຊັນນານີ້ຫຼາຍຢູ່ ແມ່ນ ແຖວເມືອງພີນເຊໂປນນີ້ມີແຕ່ເຊັນນາໃຫ້ແຫຼະ ເຂົາຈັ່ງມາຢູ່ນຳ ໂດຍ ໂດຍ ຫາກແຕ່ວ່າບັດຄັນວ່າປະຮ້າງຊາງໜີກັນ ບໍ່ມີຄວາມຜິດກັນຂອງບໍ່ໄດ້ ຕ້ອງເຊັນນຳກັນແຫຼະພໍ່ໃຫຍ່ ເຈົ້າກໍເຊັນ ເຂົາກໍເຊັນ ເຂົາກໍເຊັນ ຖ້າບໍ່ຖືກບໍ່ຕ້ອງກັນນີ້ ເຈົ້າຈັກໜີແລ້ວກໍສົ່ງຄ່າດອງເຮົາຄືນອີກ ກໍເຊັນກັນ ເຮົາເຊັນນາໃຫ້ແລ້ວກໍເຊັນຄ່າດອງໃຫ້ເຮົາ ມັນກິນເລີຍ ເລື່ອງກິນນີ້ ງົວຕາຍຄວາຍຂ້າກໍຕາມ ສົ່ງເຮົາ ແນວນັ້ນຈຶ່ງຖືກ ເລື່ອງການເຊັນໃດ ໂດຍ ໂດຍ ຄັນຊິມີແຕ່ເຮົານີ້ເຊັນໃຫ້ເຂົາຢູ່ ເຂົາບໍ່ມີລາຍເຊັນໃຫ້ເຮົານີ້ ເຂົາເອົາບໍ່ໄດ້ຄືກັນ ແມ່ນແຫຼະ ໃຜກໍດີ ເນາະ ພໍ່ຕູ້ເນາະ ແມ່ນແລ້ວພໍ່ຕູ້ເອີຍ ຖ້າຈະປະ ປະໂລດ ຄືເມຍຂ້ອຍເມືອນີ້ ອັນນັ້ນແຫຼະເຂົາວ່າ ອັນຄວາມບໍ່ຜິດບໍ່ຂ້ອງເມືອ ຂ້ອຍເອົາຄືນ ແມ່ນ ເຮັດໃຫ້ເຈົ້າເອົາຄືນ ເອົາຄືນແລ້ວ ຂ້ອຍບໍ່ໄດ້ຮ້າຍຫາດ່າຜີກັບເຈົ້າຫຍັງເນາະ ຢາກຄືນ ຢາກເມືອແລ້ວເມືອ ຂ້ອຍຍັງບໍ່ໄດ້ເອົາແຕ່ນຳອີອັນວານຊືນນັ້ນແຫຼະ ໂອ້ຍ ເອົາກໍບໍ່ເປັນດອກ ເງິນຕົວນີ້ນັ້ນ ກົກຮາກໝາກໜ່ວຍພຸ້ນ ມາເວົ້ານັ້ນກໍລຸງນັ້ນມາເວົ້າ ສົມນ້ຳໜ້າແຕ່ຜົວກ່ອນນັ້ນແຫຼະ ກີບໜຶ່ງກໍບໍ່ໄດ້ ຕີຈົນແຂ້ວຫັກ ເນາະພໍ່ຕູ້ ອັນນັ້ນແຫຼະ ຈັ່ງບໍ່ເຫັນບໍ່ແຂ້ວມັນເວົ້າທາງເທິງນັ້ນ ກີບໜຶ່ງກໍບໍ່ໄດ້ ມັນກິນຢາເສບຕິດ ມັນຢາກຮ້າຍ ເນາະ ໂຕມັນຈະເວົ້າບໍ່ລົງບໍ່ລອຍຫັ້ນນາ ເວົ້າບໍ່ຢ່ານັ້ນ ເຂົາໄດ້ຄວາມໜຶ່ງ ໂຕມັນໄດ້ 10 ໂຍ ຄົນແນວນັ້ນ ໃຈຂຶ້ນແລ້ວຄົນນີ້ ເອົາແລ້ວ ມັນໃຈມັນຂຶ້ນໄດ໋ ແບບຫິວແດ່ ຢາກແດ່ ໂອ້ຍ ເອົາແລ້ວ ມັນຫິວ ຄົນໃນທ້ອງຢາກປາກຮ້າຍໄດ໋ ແມ່ນນີ້ແຫຼະ ແນວນັ້ນໄດ໋ ເລື່ອງການຂ້າກັນຕີກັນນີ້ ໂດຍ ໂດຍ ເປັນຊັ້ນດອກ.